ຮຽບຮ້ອຍແລ້ວ ຄິດວ່າມັນບໍ່ລົງ. ໃສ ບໍ່ມີ ຫຍັບໄປນະ ຫຍັບໄປ ບໍ່ມີ ລູກເນຍ ຫຍັບເດີ ຫຍັບເດີ ຫຍັບເດີ. ໂອ້ຍ ຄວາມເກັ່ງຂອງລຸງເນາະ ພີ່ນ້ອງເອີຍ. ປໍ ຄັນລຸງບໍ່ຄຶງໄວ້ມື້ກີ້ນີ້ ລົ້ມແຕ່ເຫິງຫຼ້າ ຫຼ້າເອີຍ. ເຂົາວ່າ ເອົ້າ ຄືມັນຊິລົ້ມແທ້ວະ. ໂອ້ ຖ້າຢູ່ນັ່ງເສີຍຢູ່ ອັນນີ້ໝູ່ແລ່ນປຸບຈະແຊວນີ້ເນາະ. ດຶງບາດດຽວປີ້ນທ້ອງເລີຍພີ່ນ້ອງເອີຍ. ປໍ ມັນໝຸນເບິດແຫຼະ ເບິ່ງເສົາອັນນີ້. ອັນນັ້ນແຫຼະ ໂຕນີ້ແຫຼະຄຶງເນາະ ຄັນວ່າບໍ່ແມ່ນໂຕນີ້ຮຽບຮ້ອຍແລ້ວ. ອ້າວ ອັນນີ້ມັນມາແຕ່ໃສອີກອັນນີ້? ຮະ? ນີ້ ເອົາຝາໂຕນັ້ນເດ້. ກັບຝາໂຕນີ້ເດ້. ເອົາແລ້ວ ຕັ້ງບໍ່ຢູ່ຊື່ໆນີ້ ລໍກິນອັນວ່າຕຳເຂົ້າປຸ້ນແລ້ວໆ ບັດ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີເດີ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ. ກາບທັກທາຍສະບາຍດີເນາະພີ່ນ້ອງເນາະ. ເຮັດຫຍັງຫຼ້ານະ? ວ່າຊິມ້າງເຮືອນນີ້. ຮະ? ວ່າຊິມ້າງເຮືອນນີ້ ມັນຫັກໝົດແລ້ວ ເສົານີ້ ຢ້ານລົ້ມແລ້ວມັນທັບໃສ່ເຮືອນ ເວລາຄົນຍ່າງໄປ. ອັນບຶ້ມຕຶ້ມຕັ້ມນີ້ ມ້າງເຮືອນນີ້ບໍ່ ຊະ ມື້ກີ້ນີ້ນະ? ໂດຍ. ຫຍັບອອກໄປອີກເດ້ລູກຫຼ້າ ດຽວມັນອັນນີ້ ມັນຫັກບໍ່ໄດ້ເສົາແລ້ວເນາະຫຼ້າ. ຫຍັບໆໄປຈັກໜ້ອຍ ຢ້ານໄມ້ຖືກ. ໂດຍ. ອ້າວ ຖືກໄມ້ຈັກໜ້ອຍເນາະລຸງ. ໂດຍ. ຮະ? ມ້າງຜູ້ດຽວໄດ້ບໍ່ລະ? ຈັກ ຫຼານຍັງບໍ່ຮູ້ເດ້. ສາຍໄຟນີ້ໄມ້ໃຊ້ສາຍໄຟນີ້. ຄົນທີ່ເຮັດໄຟ. ເອົາມາຕໍ່ສາຍໃໝ່. ມ້າງອອກໄປເວລາຕິ ລູກຢາກຖາມແມ່ນະ ມ້າງອອກເບິດເລີຍບໍ່ນ້ອງ ເທິງໆ ອະ? ໂດຍ. ອັນນີ້ມັນຫັກໝົດແລ້ວເສົານີ້. ປວກກິນບໍ່? ໂດຍ. ອັນນີ້ມັນ ນີ້ເດ້ຄາ ອັນນີ້ເດ້ ມັນບໍ່ລົ້ມເດ້ລຸງ. ນີ້ໄມ້ໂຕນີ້ ແລ້ວກໍໄມ້ໂຕນັ້ນເຫັນ. ໂດຍ ໂດຍ. ມັນຍັງຄາ ຖ້າວ່າເອົາອອກໂຕນັ້ນກໍ ລົ້ມເລີຍ ລົ້ມເລີຍ. ລະວັງເດີລຸງ ຈະວ່າມັນທັບລຸງຕໍ່ເລີຍ. ຫຍັບເດີ ຫຍັບເດີ ເດັກນ້ອຍເດີ ຫຍັບເດີລູກຫຼານເດີ. ລະບອນແຕ່ດຶງບະໄກລູກຢູ່ໄດ້ແຮ. ໄກໆເດີ ໄປໄກໆເດີ ທັບຫົວໄດ້. ສາລາມ້າງອັນນີ້ບຶ້ມຕຶ້ມຕັ້ມຢູ່ພີ່ນ້ອງເອີຍ ເພິ່ນກິນຕຳບັກຫຸ່ງນຳກັນ. ຄາໄມ້ໂຕນີ້ ມັນຄາໄມ້ໂຕນີ້ບໍ່? ຫ້າງໄປແລ້ວນີ້ນະ. ສາລາຕັ້ງແຮງຢູ່ ດຶງເອົາ ດຶງເອົາເນາະ. ໂອ້ຍ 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 ບໍ່ລະ ອັນນີ້ເຮັດແຕ່ເຫິງແລ້ວບໍ່ນາງນີ້ນະ? ອັນນີ້ບໍ່? ໂດຍ. ໄດ້ແບບເຮືອນໂຕນີ້ໄດ້ແຫຼະ ແບບວ່າຕັ້ງແຕ່ເຮືອນໂຕນີ້ກະ 6 ປີນີ້ແລ້ວໂຕນີ້. ແບບວ່າ ບໍ່ໄດ້ ມັນເຊືອກຢາງບັກໃຫຍ່ໜຶ່ງ ດຶງໜຶ່ງໄດ້ເລີຍ. ສະບາຍດີເດີແມ່ເດີ. ເສຍຫຍ້າແລ້ວລະ ຫຍ້ານະ ເສຍຫຍ້ານະ. ນະ ສະບາຍດີຢູ່ກອງມັນ. ສະບາຍດີລະດູວະ. ລົ້ມຫຼາຍໆ ລົ້ມຫຼາຍ. ມັນຄາໂຕໃດເຮີ້ຍ? ຄາໄມ້ນຳໂຕນີ້ບໍ່ນີ້ ໂຕນະ? ນີ້ຄາໄມ້ໂຕນີ້ນະ. ບໍ່ມີໂຕນັ້ນລົ້ມເລີຍບາດນີ້. ໂດຍ. ເອົາອອກໝົດ. ມັນແຈ້ງຢູ່ບໍ່ລູກຫຼານທາງນັ້ນ? ແຈ້ງຢູ່ເນາະ. ໄດ້ບໍ່? ມັນແບບວ່າສັງກະສີໂຕນີ້ມັນບໍ່ຄືສັງກະສີໂຕນັ້ນເນາະ. ເອົາມ້າງໂຕນີ້ອອກ ເຮືອນຄົວເຮົາເຮັດໄດ້ຊະນາງບາດນີ້. ຍັງ ຍັງເກາະ? ເຮືອນຄົວເດ້ຫະ? ກະແບບວ່າໃສ່ໃໝ່ແລ້ວອັນນີ້. ເຮັດໃໝ່? ໂດຍ. ແລ້ວກໍເຮັດໃໝ່ບໍ່? ໂດຍ. ເຮັດບ່ອນເກົ່ານີ້ແຫຼະ ແຕ່ວ່າເຮັດແບບວ່າ ແມ່ນຫຍັງອັນນີ້ນະ? ຢາສູບ. ປາດໂທ້ ກິນຢາສູບ. ແມ່ຕູ້ບໍ່? ໂດຍ ລາວປູກຢາສູບຢູ່ບ້ານສະກີເດ້. ອໍ ປາດ ມັນຕ້ອງເອົາເຊືອກຜູກເດ້ ມັນຈັ່ງດຶງລົງໄດ້ນີ້ ລົງມາເນາະ. ໂດຍ. ເຮີ້ຍ ໄປໄດ ມີບໍ່ເຊືອກ? ລາວກໍອະເດັງແນ່ ຫາເຊືອກນະມາດຶງເອົາ. ກໍຢືມຊິຊາຍນີ້ຈັກໜ້ອຍ ເຂົາຮ້າຍແຫຼະເນາະລູກ. ດຽວບໍ່ໄດ້ເດ້ເຮີ້ຍ ເຂົາຮ້າຍເດ້ເຮີ້ຍ ຢືມຊາຍນີ້. ໄປແມ່ ເອົາໄປ ເອົາຊາຍເຮືອນຂອງມີໄປ. ປ້າເພິ່ນມີອັນເລີເທົ່າເກົ່າ. ເຊືອກທີ່ວ່າເພິ່ນເອົາອັນນັ້ນເລີຍນາງ ເຊືອກເອົາທໍ່ລົງ ໄປເບິ່ງ. ເອົ້າ ເມືອບແລ້ວ ເຮີ້ຍ ເກົ່າເອ. ເຊືອກທີ່ເພິ່ນດຶງກັນວ່າ ອັນທໍ່ລົງສ້ວມມັນເດ້ເນາະ. ໂດຍ. ເອົາໂຕນີ້ອອກຈາກວ່າລົ້ມບໍ່ ຈັກເຄີຍນີ້ບໍ່? ລົ້ມບໍ່ຕົວະ? ຕ້ອງລອງ. ຫຍັບໄປລູກຫຼານ ຫຍັບໄປອີກພຸ້ນ ຫຍັບໄປພຸ້ນ. ເອີ ດາວອນນີ້ກໍໃຫ້ ບໍ່ໃຫ້ຢູ່ບ່ອນນີ້ ກໍຍ່າງໄປຍ່າງມາ ຈັກໜ້ອຍແຂ້ວດາວອນນີ້ວຶງໝົດ. ເຮີ້ຍຫຼ້າ ມັນຊິລົ້ມເຮີ້ຍຫຼ້າເອີຍ. ຮະ ລົ້ມບໍ່ລູກ? ມັນຊິລົ້ມເດ້ເຮີ້ຍ. ບໍ່ ມັນຄາແຕ່ໄມ້ໂຕນັ້ນເນາະ. ຄັນວ່າມັນບໍ່ໄດ້ຄາແນ່ນອນເລີຍ. ມັນຫັກບໍ່ໄດ້ເດ້ນະ. ໂດຍ. ຮະ? ໂອ້ ເພິ່ນແຊວແຕ່ວ່າຕັ້ງຮ້ານເນາະ ຕັ້ງຮ້ານບໍ່ ມ້າງເຮືອນຕັ້ງຮ້ານບໍ່ ເພິ່ນວ່າ. ຕັ້ງຮ້ານ ເງິນບໍ່ມີຈັກກີບ ຕັ້ງຮ້ານ. ຕັ້ງຮ້ານ ຕັ້ງຮ້ານ. ຫຼ້າເອີຍ ມັນຊິລົງໄງຫຼ້າເອີຍນະ. ຫຼ້າເອີຍ ຄຶງໄວ້ຫຼາຍໆ ແຕ່ຄຶງໄວ້ຊື່ໄດ້ລະ. ມັນຊິລົງແທ້ ມັນຊິລົງໄປເດ້ ມັນຊິລົງໄປໄດ໋. ແຕ່ວ່າອື່ນ ໃຊ່ ໂອ້ຍ ບໍ່ລົ້ມຈັ່ງໃດ. ໂອ້ຍ ນີ້ລຸງ ຢາກໃຫ້ມັນລົ້ມທາງນີ້ກໍໄຄແນ່ເນາະ. ມັນຊິລົ້ມທາງໃດ? ຄັນວ່າທາງນັ້ນວຶງໝົດ ສັງກະສີເຮືອນ. ເອົາໄດ້ລຸງ ຈັກໜ້ອຍສັງກະສີທັງຫົວເດ້. ເອົ້າ ເຮັດໄດ້ມັນລົ້ມ ຊິລົ້ມເດ້ເນາະ. ອ້າວ ເຮັດແນວໃດ? ມາຜູກທາງນີ້ເດີສະຫຼາ ມາຜູກເສົານີ້ເດີ. ອ້າວ ຕ້ອງທາງນັ້ນບໍ່? ເອົາມາຜູກເສົານີ້ ດຶງໄປພຸ້ນ. ໃຫ້ເດັກນ້ອຍຂຶ້ນບໍ່? ໃຫ້ຊາວລ້ຽງຂຶ້ນບໍ່? ຮະ? ຊຸກໄປພຸ້ນ ເຮົາກໍຢ້ານສັງກະສີໄດ້ລົ້ມທັບເນາະ ກໍຕ້ອງດຶງເອົາແຫຼະ. ມາພີ້ແມ່ ແມ່ມາຜູກທາງນີ້ແມ່. ນີ້ມັດບ່ອນລຸງນີ້ກໍໄດ້ເນາະ. ເອີ. ບໍ່ ມັດເສົາໂຕນັ້ນລຸງ ແລ້ວກໍດຶງ. ມັດເສົາໂຕນີ້ນີ້ ໂຕນີ້ບໍ່? ບໍ່ມີ ບໍ່ມີ ມາມັດນີ້ນະ. ອ້າວ ເດີ ເດີ ຄຶງເດີ. ຢ່າລຸໄດ້ ຄັນລຸງບໍ່ໄດ້ບອກນີ້ ຮຽບຮ້ອຍແລ້ວ ຄິດວ່າມັນບໍ່ລົງ. ໃສ ບໍ່ມີ ຫຍັບໄປນະ ຫຍັບໄປ ບໍ່ມີ ລູກແຍ່ ຫຍັບເດີ ຫຍັບເດີ ຫຍັບເດີ. ໂອ້ຍ ຄວາມເກັ່ງຂອງລຸງເນາະ. ພີ່ນ້ອງເອີຍ ປ້າ ຄັນລຸງບໍ່ຄຶງໄວ້ມື້ກີ້ນີ້ ລົ້ມແຕ່ເຫິງຫຼ້າ ຫຼ້າເອີຍ. ເອີ ເຂົາວ່າ ເອົ້າ ຄືມັນຊິລົ້ມແທ້ວະ. ໂອ້ ຖ້າຢູ່ນັ່ງເສີຍຢູ່ ອັນນີ້ໝູ່ແລ່ນປຸບຈະແຊວນີ້ເນາະ. ດຶງບາດດຽວປີ້ນທ້ອງເລີຍພີ່ນ້ອງເອີຍ. ປ້າ ມັນໝຸນເບິດແຫຼະ. ເບິ່ງເສົາອັນນີ້. ອັນນັ້ນແຫຼະ ໂຕນີ້ແຫຼະຄຶງເນາະ. ຄັນວ່າບໍ່ແມ່ນໂຕນີ້ຮຽບຮ້ອຍແລ້ວ. ອ້າວ ອັນນີ້ມັນມາແຕ່ໃສອີກອັນນີ້? ຮະ? ນີ້ ເອົາຝາໂຕນັ້ນເດ້. ເອີ ກັບຝາໂຕນີ້ເດ້. ເອົາ ແລ້ວສະຫຼາເອີຍ ເຮືອນຄົວບັດນີ້ບໍ່ມີເຮັດໝ່ອງຊິຈຸໄຟ. ປ້າ ເຮັດໃໝ່ແລ້ວ ຢ້ານຝົນຕົກເດ້. ເດ້ເນາະ. ບໍ່ທັນໄດ້ອອກແຮງຊັ້ນເນາະລະ. ໂດຍ. ເອົາຄ້ອນນະ ຄ້ອນ ອ່ະ ມາຈັບລູກລະ. ເຮີ້ຍ ພາກິນຕຳອີ່ມແລ້ວ ບໍ່ຢູ່ຊື່ໆເວີຍ ມາມ້າງເຮືອນມ້າງຊານ. ມ້າງເຮືອນ ກິນຕຳ ກິນຕຳແລ້ວກໍນອນຢູ່ກວ່າ. ນອນບໍ່ໄດ້ແລ້ວ ວຽກຍັງບໍ່ທັນແລ້ວ. ໝົດເລີຍ ດຽວ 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 ດຽວ. ດຽວເດີ ດຽວເດີ ແປັບໜຶ່ງ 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 ດຽວໄປ. ໄວ້ອັນນີ້ກ່ອນ. ກົບຜັກຫຍັງ ຜັກເນົ່າບໍ່ເຮີ້ຍນະ? ແມ່ນບໍ່ລະ ກົບຜັກເນົ່າບໍ່? ໂດຍ. ແມ່ນໝົດນີ້ ຢູ່ພຸ້ນກໍແມ່ນ. ເອີຍ ຊູນຊື່ໆກໍລົ້ມພີ່ນ້ອງເອີຍ ອັນເຮືອນສະຫຼະ ບໍ່ລົ້ມຊິໄປໃສພຸ້ນ. ເບິ່ງ ພວກກິນ ນ້ອຍ ຜ່ອນລົງໃນລູກ ເພງໃນລູກເດີ. ດຽວມັນເຂົ້າກ້ອງລຸງ ອັນວ່າມັນຈົນເປັນ ອັນຫຍັງເອີ້ນວ່າມັນເປັນຈົນເປັນຂີ້ປວກເບິດແຫຼະເນາະລະ. ໂດຍ. ຈຸໄຟກໍບໍ່ໄດ້ເດ້ເຮີ້ຍ ນີ້ຈຸໄຟໄດ້ບໍ່ວະ? ບໍ່ໄດ້. ເຮີ້ຍ ແຕ່ຂ້ອຍຍັງນ້ອຍໆເດ້ ອັນນີ້ ເຮັດຫຍັງ? ເຮືອນ ອັນນີ້ເຮືອນອີຫຍັງ? ເຮືອນອີຫຍັງ? ຍັງເຮືອນປວກ ເຮືອນນ້ອຍໆ ແຕ່ຂ້ອຍເກີດມາ. ທາງນີ້ບັດກິນອີ່ມແລ້ວບັດຈະນອນບັດທາງນີ້ເນາະ. ຫຼາຍຄົນຫຼາຍເປັນດີລໍ. ຮ້ອນແທ້ນີ້. ມ້າງເຮືອນຊ່ອຍອັນສາວດອກແຄ ເຮັດ ພາເຮັດແບບນີ້ບໍ່ໄຫວເດ້ ອັນດອກແຄ. ໂດຍ. ເຫັນບໍ່? ພາລູກພາຜົວເຮັດຮົ້ວເຮັດສວນ ເຮັດແບບນີ້ ເຂົາບໍ່ເຮັດນຳໂຕໄດ້ຫວາ? ເນາະ ເຮັດຍາມແດດ ທັງໆທີ່ຍາມແດດຊິເຂົ້າຢູ່ຮົ່ມ ນີ້ຍາມແດດບັດມາເຮັດນີ້ເສີຍ. ມີສາວລຳໄຍອີກ. ລຳໄຍບໍ່? ສາວລຳໄຍ ສາວລຽງຕັ້ງເຈົ້າຊື່ສາວພອນ. ເອົາເມື່ອຍສາວດອກແຄ. ຕາ ມັນກັດຄັກກັດແນ່ອີ່ຫຼີເນາະເຮີ້ຍເນາະ ປວກເນາະ ມື້ນະ. ໂດຍ. ກິນຄັກກິນແນ່ອີ່ຫຼີເນາະ ແບບວ່າມັນດົນແລ້ວກະປວກກິນ. ອີ່ຫຼີ. ສັກຊີໃນຕົວອັນລານກຽງ. ຮະ? ບໍ່ມີໄມ້ກະສ້າງເບິ່ງ ສັກຊີນີ້ສູງ. ມີໄມ້ ໄມ້ມັນຫັກເບິດເດ້ເນາະ. ໄມ້ຢູ່ນີ້ ໄມ້ມັນອອກເບິດແຫຼະ. ຍັງ ດຽວຊິສັງກະສີນະ. ຮ້ອນແດດເທີຍນີ້. ຮ້ອນ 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 ຊິເຮັດນຳບໍ່ໄຫວ ເຮັດນຳບໍ່ໄຫວ. ສະຕັອບແປັບໜຶ່ງ ສະຕັອບແປັບໜຶ່ງ ຮ້ອນ. ຊິເອົາແລ້ວມື້ນີ້ເດ້ບໍ່ເຮີ້ຍນີ້? ອັນນີ້ມັນນີ້ ໂຕນີ້ເດ້ ເຮົາເຊັດເອົາຂຶ້ນເທິງພຸ້ນເນາະ. ໂດຍ. ດຽວໆ ເອົາ ດຽວໆ ໂຕທັບຊິງາມ ທັບຊິງາມໃຫ້ເລີຍ. ເອົາ ມັນຫັກແລ້ວ. ຕາເອີຍ ເມື່ອຍເດ້. ມັນໄປແລ້ວໄມ້ອັນນີ້. ເອົາປະແມ່ລຸງ ລອງປະແມ່. ເອົ້າ. ໂອ້ຍ ໂຕ ເຮືອນຄົວລຽບຮ້ອຍໝົດແລ້ວ. ດຽວໆ ຫາເຊືອກວ່າຈູຜູກໄວ້ຊີ້ກໍໄດ້ວະ ຜູກໄວ້ກ່ອນ. ເອົາເຊືອກ ເອົາເຊືອກທີ່ເມື່ອກີ້ນີ້ ເອົາເຊືອກມາຜູກເມື່ອກີ້ນີ້ລະ. ໂຕນີ້ເນາະ. ງັດອອກ. ເພາະມັນຈຸໄຟບໍ່ແຮງ. ໂຕນັ້ນກໍໄດ້. ເຖິງບໍ່? ເອົາເພິ່ນໄວ້ຊິລ້ຽງຊາວດອກແຄບໍ່? ແມ່ນ ລ້ຽງໝົດເລີຍທີມງານ. ບໍ່ ລ້ຽງຫຼາຍຄົນ. ບໍ່ ບໍ່ນະ. ເອົາເພິ່ນມາແຈ້ງຂ່າວດີວ່າຊິມາລ້ຽງກັນວ່າຈິ້ມຈຸ້ມບໍ່? ໂດຍ. ດຽວລອງຈັບດູ ຈັບດູ ເອົາ ເອົາ ຊົບເຂົ້າມາພີ້ ຊົບເຂົ້າທາງນີ້. ນີ້ບໍ່? ເອີ ຊົບເຂົ້າພີ້ ຊົບເຂົ້າຊຸດເລີຍ ສອງອັນເລີຍ. ເອີ ຕົວກະດຶງມາຂ້າງລ່າງພີ້ບາດນີ້ນະ. ເອີ ເຮີ້ຍເນາະ ປານນັ້ນຢາກໄດ້ຜົວມາລ້ຽງແມ່ເນາະແມ່ເນາະ. ເອີ ລ້ຽງໄດ້ບໍ່ລະ ເຮີ ຊິມາຖຽງໃຫ້ແມ່ເຫັນຕິ ຂ້ອຍວ່າ. ເຢີ. ພໍ ບໍ່ຕ້ອງຈັບແລ້ວ ໄດ້ລະ. ເອີ ຄືຊ່ຳນີ້ກ່ອນ ບໍ່ລົ້ມດອກ ເຫັນວ່າກໍໄດ້ເນາະແມ່ເນາະ. ບໍ່ທັນໄດ້ ທັນລົ້ມດອກ. ລຸງ. ເຮີ້ຍ. ບົ້ງອັນນີ້ຄັນເດ້ລຸງ. ຮະ? ບົ້ງນີ້ຄັນ. ບົ້ງຫຍັງ? ບົ້ງ ອໍ ບົ້ງຂົນເນາະ. ໂດຍ. ໂດຍ. ໂອ້ຍ ເຂົ້າຈົນຮອດຊາຍແດນ ລາວກໍຍັງຈຸບັນ. ເພິ່ນຊິພາກັນໄປໃສລະ? ບໍ່ ແບບວ່າເອື້ອຍນ້ອງຢູ່ທາງຫວຽດເດ້. ເພິ່ນເວົ້າຫວຽດບໍ່ເມື່ອກີ້ນີ້? ເວົ້າພາສາລາວເທິງ. ບໍ່ ແຕ່ວ່າຄືພາສາຫວຽດແທ້ສະ? ຄົນຫວຽດ ແຕ່ຄົນຢູ່ຫວຽດ ຄືຫຼານນີ້ແຫຼະ. ຫຼານຫຼືວ່ານ້ອງ? ນ້ອງກໍໄດ້ ຫຼານກໍໄດ້ລຸງເນາະ. ໂດຍ. ຫຼານແມ່ຕູ້ບໍ່? ນາລະມອນແມ່ລະຄື ເອີ ນ້ອງລະບໍ່ ນ້ອງ ຈັກນ້ອງແບບໃດເດ້. ໃສ ຊິພາເບິ່ງ ເບິ່ງ ເບິ່ງ. ໂອ້ຍ ເນາະແມ່ເນາະ. ໂອ້ຍ ເລື່ອນຫູຫຼັງຄ່ອຍອອກ ແຂງແດດຫຼາຍ ແພ້ແດດ. ເອີ ແມ່ໄກ່ ເມື່ອກີ້ຕຳ ອັນຕຳນັ້ນຄືບໍ່ພາກັນໄປກິນນຳກັນແດ່? ຂ້ອຍໃຫ້ເຂົາເຈົ້າໄປເອີ້ນຢູ່ນະ ລູກຫຼານກໍບໍ່ໄປເອີ້ນລາວ. ໄກ່ກິນບໍ່ເປັນມັນກໍວ່າ ເຂົາເວົ້າວ່າເຈົ້າກິນບໍ່ເປັນແມ່ໄກ່ ວ່າໄງເຈົ້າ ເຂົາເວົ້ານະເນາະ. ກິນເປັນຊຸບເພິ່ນແດ່ເນາະແມ່ໄກ່ເນາະ. ໂດຍ. ດຽວ ເຈົ້າກັບພໍ່ໄກ່ນີ້ໄປພໍ້ກັນຢູ່ໃສ? ອັນໄປມື້ລະໝໍ ພໍ່ບໍ່ໄກ່ຕ້ອງລະ ພໍ່ຢູ່ເຮືອນ ພໍ່ບໍ່ໄກ່ໄປຫຼິ້ນລາວ. ອໍ ພໍ່ໄກ່ເຂົ້າໄປພຸ້ນ ບ້ານອັນຕະນາງພຸ້ນ. ໂດຍ. ພໍ່ໄກ່ໃຈປານນັ້ນ ພໍ່ໄກ່ກະ ໄປຫຼິ້ນແລ້ວ. ເອີ ເຂົ້າໄປທາງພຸ້ນເດີພີ່ນ້ອງເອີຍ ທາງລະຫໍພຸ້ນ ແມ່ນບໍ່? ແມ່ນບໍ່ແມ່ໄກ່? ໂດຍ. ປະທານເຊື່ອມ ສະບາຍດີ. ອາຫໍແມ່ນບໍ່? ອາຫໍ ອາຫໍ ລຸງເວົ້າລາຫໍ ອາຫໍ. ເອີ ພໍ່ໄກ່ລາວເຂົ້າໄປຫຼິ້ນຢູ່ພຸ້ນ. ເຈົ້າຍ້າຍມາຢູ່ພີ້ຈັກປີແລ້ວແມ່ໄກ່? ບຸນເນາະ 5 ປີ. 5 ປີ. ເອົາ ເຈົ້າຫາແຕ່ແຕ່ງງານກັບພໍ່ໄກ່ໄດ້ 5-6 ປີໜຶ່ງບໍ່? ເອີ. ອໍ ອັນມີໄກ່ໃນປີ 2023. ອັນນັ້ນ ໂອ້ ແມ່ນ. ອໍ ແມ່ນ ໃບສີປີ 2023 ລະ ໃບສີປີ 2023. ແມ່ນ. ໃບສີນີ້ອາຍຸຈັກປີແລ້ວ? 2023 ໃບສີ 3 ປີບໍ່? 2 ປີ. 2 ປີປາຍ. 2 ປີປາຍ. ຕອນນີ້ປີ 2026 ມັນກໍຕ້ອງ 3 ປີແຫຼະ ລະມີ 2023. 3 ປີ ໃບສີນີ້ 3 ປີ. 4 ປີລະ ໃກ້ສີ່ 4 ປີ. ໂອ້ ຫ່າງກັນປີໜຶ່ງ. ຫ່າງກັນປີໜຶ່ງ. ປີດຽວ ປີດຽວ. ກໍ ເຈົ້າແຕ່ງງານກັບພໍ່ໄກ່ແລ້ວ ເຈົ້າໄດ້ລູກເລີຍບໍ່? ບໍ່. ຈັກປີຈັ່ງໄດ້? ເຊັດໝໍ້ເບິ່ງກ່ອນ. ປີນັ້ນແຫຼະ ຂຶ້ນກໍໄດ້ເລີຍ. ເຈົ້ານະບືນເລີຍ. ແມ່ໄກ່ອາຍຸຈັກປີແລ້ວແມ່ໄກ່ເຈົ້າ? ລາວຂຶ້ນເຮືອນນະ ລາວມີເລີຍ. ຮອດ 26. 26 ປີ. ຢ້າຍ 26 27 ເອີ. ລຸ້ນດຽວກັນແຫຼະກັບຫຼານ. ຮະ? ຮອດ 26 27. ລຸ້ນດຽວກັບເຈົ້າບໍ່? ລຸ້ນດຽວກັນເນາະ. ແມ່ນ. ເອີ ລຸ້ນດຽວກັບສາວຫຼ້າ ປະມານນີ້ແຫຼະ ຄິດວ່າ. ເບິ່ງເຕີ. ເອີ. ຄື 25 25 24 25 ປີ ເພື່ອປະກາຍໃນລຸ້ນແທ້ນະອັນດອກ. ແລ້ວລາວເອົາລຸ້ນອ້າຍກໍຮ້ອງລາວເອື້ອຍເນາະ. ເອີ ເອີ ແມ່ໄກ່ນີ້ນະ. ແມ່ນ. ໝາຍຄວາມວ່າລາວເອົາລຸ້ນອ້າຍເນາະ. ໂດຍ. ຜົວລາວລຸ້ນອ້າຍ. ແບບວ່າຜົວລາວລຸ້ນເອື້ອຍ ຢູ່ບ້ານສະກີນເດ້. ອໍ ລຸ້ນເອື້ອຍສະຫຼະ ຢູ່ບ້ານສະກີນນະ. ໂດຍ ເອື້ອຍ. ເອີ ຂະໜາດພໍ່ໄກ່ຕອນແລກນະ ລຸງເຫັນ ລຸງຄິດວ່າລາວເປັນລຸ້ນອ້າຍນະ. ແມ່ນ ລາວ ໜ້າລາວຮຽວ. ບໍ່ ລາວເຮັດວຽກຫຼາຍເດ້. ຄົນເຮັດວຽກຫຼາຍ ເຮັດວຽກຫຼາຍລາວບໍ່ໄດ້ເຖົ້າ. ບໍ່ເຖົ້າ ລາວກໍບໍ່ໄດ້ເຖົ້າ ແຕ່ວ່າເວົ້າເຖິງວ່າ ນຶກວ່າລາວເປັນລຸ້ນອ້າຍ ເພາະເພິ່ນເຮັດວຽກອັນນີ້ ເຮັດວຽກຕະຫຼອດ ພໍ່ໄກ່ເຮັດຜູ້ດຽວ. ເຮັດຜູ້ດຽວ ໝາຍຄວາມວ່າເຈົ້າໄດ້ຜົວດີເດ້ເນາະ. ໂດຍ ໄດ້ຜົວດີເນາະ. ໂດຍ ບໍ່ໄດ້ຄ່ອຍເຮັດຫຍັງ ໝາຍຄວາມວ່າປົກກະຕິນີ້ ໂອ້ ເມຍ ມີຍິງຢູ່ພີ້ນະ ໂອ້ຍ ໄດ້ຜົວບໍ່ດີນີ້ ໂອ້ຍ ເອົາລູກເດ້ ເຂົາບໍ່ສົນ ບາງຄົນນະເຂົາບໍ່ສົນ ຜູ້ຊາຍເອົາລູກໃຫ້ເມຍໄປເຮັດ. ຟືນກັບຜົວລາວຫາໄດ້ ບາງທີຄັນຜົວລາວບໍ່ຢາກເອົາລູກ ຜົວລາວໄປ ຄັນຜົວລາວເອົາລູກລາວໄປ ປ່ຽນກັນ. ໝາຍຄວາມວ່າພໍ່ໄກ່ລາວໂອເຄ ຮັກລູກຮັກເມຍດີ. ບາງຄົນຂ້ອຍໄປເຫັນນະ ເມຍທ້ອງປຸ້ງບັກໃຫຍ່ໜຶ່ງ ໃຫ້ເມຍແບກພື້ນໄດ້ສະຫຼະ ເມຍແບກພື້ນ ຂ້ອຍຖາມວ່າ ເອົ້າ ຄືໃຫ້ເມຍແບກພື້ນ? ໂອ້ ແຕ່ງມາແລ້ວກໍໃຫ້ເມຍແຫຼະເຮັດວຽກວ່າ ເອົ້າ ຂ້ອຍວ່າ ເຂົາວ່າເຂົາແຕ່ງມາແລ້ວໃຫ້ເມຍເຮັດວຽກ ເຂົາວ່າ. ແມ່ນ ແບບວ່າແຖວນີ້ຊິໄດ້ນ້ອຍຜູ້ຊາຍແບບນີ້. ມັນແບບຄືພໍ່ໄກ່ນີ້ບໍ່ຄ່ອຍມີເນາະ. ໂດຍ. ແມ່ນຫຍັງລູກຫຼ້າ ແມ່ນຫຍັງ ແມ່ນຫຍັງລູກ ຮະ ເປັນຫຍັງນະ? ໄປແລ້ວພີ່ນ້ອງເອີຍ ມາພີ້ ມາພີ້. ອ່ະ ພໍແລ້ວ. ເມື່ອຍເນາະຫຼ້າເນາະ. ເມື່ອຍ. ຂະໜາດເມື່ອຍກໍຍັງເຮັດປານນີ້ ຫາລູກເອົາຜົວຊະນາງເອີຍ. ອ້າວ ຫາໃຜຊິມາຢູ່ນຳເນາະ. ເອົາ ກະເນາະແມ່ເນາະ ຄົນເຂົາຮັກເຮົາ ເຂົາກໍມາຢູ່ ຊິຍາກຫຍັງ. ພໍ່ຮ້າງພໍ່ໝ້າຍກໍເອົາໂລດນະ ຄະແນນວ່າມັນດີ. ໂດຍ. ບໍ່ຈຳເປັນຕ້ອງຜູ້ບ່າວກໍໄດ້ລະວ່າເຮີ້ຍ ພໍ່ຮ້າງກໍໄດ້ບໍ່? ໄດ້. ພໍ່ໝ້າຍກໍໄດ້ເນາະ. ໂດຍ. ຄະແນນວ່າດີ. ໂດຍ. ພໍ່ຮ້າງກໍໄດ້. ດີທັງນີ້ ດີທັງນິໄສ ດີທັງຈິດໃຈ ດີທັງໜ້າຕາ. ບໍ່ ໜ້າຕາບໍ່ກ່ຽວ. ກ່ຽວເຮີ້ຍ ບໍ່ກ່ຽວບໍ່ໄດ້ ກ່ຽວ. ບໍ່ ຄັນວ່າມັກນີ້ ລຸ້ນປູ່ບໍ່ຢາກເດ້. ດຽວ ຖາມ ລຸ້ນປູ່ນີ້ບໍ່ເອົາເນາະ ລຸ້ນປູ່ເນາະ. ບໍ່ເອົາເດ້ ບໍ່ ບໍ່ເອົາເນາະ. ໂດຍ. ຄັນແບບວ່າຊ່ຳລຸງ ຊ່ຳໄອ້ດີນີ້ ຊ່ຳພໍ່ລ້ຽງນີ້ໄດ້ບໍ່ຊ່ຳນີ້? ໂດຍ ໄດ້ ໄດ້ເນາະ. ຄັນເລີຍຂຶ້ນກວ່ານີ້ເດ້ ລຸ້ນ ເລີຍກວ່ານີ້ໜ້ອຍໜຶ່ງກໍໄດ້. ແຕ່ວ່າ ປີບໍ່ເອົາ ເຖົ້າແຮງ ແບບວ່າລາວເຖົ້າແຮງ ລາວກໍລ້ຽງລູກບໍ່ໄຫວ ຄັນໄດ້ລູກເດ້. ສຸດທ້າຍອະ ປະໃຫ້ລ້ຽງລູກຜູ້ດຽວບໍ່ຢາກ ເນາະ ໄດ້ລູກມາບັດຕາຍປະຕິເຮີ້ຍເນາະ. ພໍແຮງແຫຼະແບບນັ້ນ ເນາະ ບໍ່ໄຫວເດ້ເນາະ. ໂດຍ. ບໍ່ໄຫວເດ້ເນາະຫຼ້າເນາະ. ໂອ້ຍ ໂຕກໍບໍ່ໄດ້ມີຄົນມາຈົງມາຈີບບໍ່ຫຼ້າ? ຖາມດີ ລຸງຖາມດີນາງ. ບໍ່ມີ. ບໍ່ມີເລີຍບໍ່ເນາະ? ໂດຍ. ເລືອກບໍ່ຈັກນາງບໍ່ລະ? ບໍ່ໄດ້ເລືອກ. ຄັນວ່າສົມມຸດວ່າແບບວ່າ ຄືຄົນມາຈີບນີ້ ຄືແບບຫຼັກໆ ຄືມາຢູ່ເຮືອນເຮົາເນາະນ້ອງເນາະ. ໂດຍ. ຕ້ອງມາຢູ່ເຮືອນເຮົາ. ນັ່ງລົງລູກ ນັ່ງລົງ ມັນຈັ່ງອັນນີ້ ນັ້ນແຫຼະ ນັ້ນແຫຼະ. ນີ້ມາແຈງ. ຄືແບບລຳດັບແລກເລີຍ ຄືມັນຕ້ອງມາຢູ່ເຮືອນເຮົາ ເພາະເຮົາຢູ່ກັບແມ່ສອງຄົນເນາະ. ໂດຍ. ຄັນໄປເຮືອນຜົວນີ້ບໍ່ໄດ້ເນາະນາງເນາະ. ບໍ່ຢາກ. ສົມມຸດວ່າມາແຫຼະ ສົມມຸດວ່າຍັງບໍ່ມີເຮືອນຕ່າງເດ້ ຂຶ້ນນອນເຮືອນບໍ່ໄດ້. ບໍ່ໄດ້. ປູສາດນອນຢູ່ນຳລົດນີ້. ໂດຍ. ເຂົາມັງໄດ້ເນາະ ປ່ຽນໃໝ່ຊະ ເປັນຫຍັງໄດ້ບໍ່? ເຊື່ອວ່າ ຄັນວ່າເຮັດຕຽງແບບນັ້ນກະແບບວ່າຜູ້ເມຍກະຍັງນອນບໍ່ໄດ້ໄດ້ ຢູ່ຕາລາງເດ້. ເຮັດຕຽງຄືເຮືອນຂອງມີນະ. ໂດຍ. ກະຍັງນອນບໍ່ໄດ້ເດ້. ໃຫ້ນອນແບບໃດຊັ້ນ? ນອນບ່ອນອື່ນ. ນອນ ນອນຮົ່ມຂາມພຸ້ນ. ເມຍນອນບ່ອນນີ້ ຜົວນອນຢູ່ພຸ້ນ. ເມຍໄດ້ຂຶ້ນນອນເທິງໄດ້ບໍ່ນະ? ຄັນວ່າແຕ່ງກັນແລ້ວໄດ້ ເຖິງວ່າຜົວກໍໄດ້ ແຕ່ວ່າແຕ່ງກັນແລ້ວ ແຕ່ວ່ານອນນຳກັນບໍ່ໄດ້. ນອນຄົນລະໝ່ອງ. ໂດຍ. ໂອ້ຍ ຂະມັງເລີຍເນາະ. ສູດມາແຕ່ໄກໆ ມາແຕ່ສະຫວັນພຸ້ນໂລດ ມາໂລດ ມັນແມ່ເຖົ້າໃໝ່ຂຶ້ນເຮືອນ ຫາຊື້ເປອີກ ຫາຊື້ເຕັນອີກມານອນ. ໂອ້ຍ ຂະມັງເດ້. ໂອ້ຍ ແບບນັ້ນແລ້ວ ເນາະ. ໂອ້ຍ ຜູ້ບ່າວບໍ່ ສົມມຸດວ່າຜູ້ບ່າວແບບວ່າມີອາຍຸແບບຢູ່ຕ່າງປະເທດນີ້ ເພິ່ນຢາກມາຈີບນີ້ໄດ້ບໍ່? ອາຍຸຫຼາຍແບບວ່າລຸ້ນແບບ 50 60 ຊີ້ນະ. 50 60 ບໍ່? ບໍ່ຢາກເດ້ເຮີ້ຍຕິ. ເອົາລຸ້ນແມ່ບໍ່ຢາກແລ້ວ ລຸ້ນແມ່. ຄັນຊ່ຳລຸງນີ້ເດ້ ຄັນ 40 ຄັນຊ່ຳລຸງຊ່ຳພໍ່ໂຕ 40 45 46 ໄດ້ເນາະ. 45 46 ກະຖືວ່າຍັງທຳມະດາເນາະ. ໂດຍ. ຊ່ຳນີ້ເດ້ ຊ່ຳອ້າຍນີ້ ຊ່ຳອ້າຍນີ້. ໂດຍ. ຕໍ່ໄຟບໍ່ອ້າຍ? ອໍ ສາຍອິນເຕີເນັດລະ. ຫຍັບດູແດງ ໂທດ ຫົວ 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 ສາຍອິນເຕີເນັດ ໂດຍ ເອົາ ໂອເຄ ສະຫຼາເອີຍ ມີແຕ່ວ່າລຸງຊິເມືອແລ້ວ ຮ້ອນແດ່ ເມືອຫາບນ້ຳໃນກ່ອນນາງເອີຍ ໂດຍ ເນາະ ມ້າງເຮືອນ ໂອ້ຍ ຄັນວ່າລຸງບໍ່ມາຈັບຊ່ອຍນະ ວີລົງຫັ້ນພໍແຮງເພິ່ນ ພີ່ນ້ອງເອີຍ ມື້ກີ້ນີ້ ທາງນີ້ເລີຍເນາະ ໂດຍ ຕ່ຳລົງຫັ້ນ ໂອ້ຍ ໝຸ່ນເອເລ່ ພີ່ນ້ອງເອີຍ ເອົາ ໄປເດີ ເດີ ເອົາ ສະບາຍດີເດີ ພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ ໄປແລ້ວ.